ທາງບ້ານຕຶງນີ້ມີງົວມີຄວາຍຫຼາຍພີ່ນ້ອງ. ເພິ່ນເຮັດຈາກສາມແຍກບ້ານບຶງຫົວນາຫາສູນພັດທະນາກະສິກຳເມືອງເຊບັ້ງໄຟ ຄືວັດບ້ານໜອງບອນພີ່ນ້ອງ ຄືບ້ານໜອງບອນພີ່ນ້ອງ. ລົມໜາວມາແລ້ວ ບໍ່ຮູ້ວ່າອ້າຍຢູ່ໃສ ອ້າຍເປັນຈັ່ງໃດ? ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ບ້ານຕຶງ ເມືອງເຊບັ້ງໄຟ ແຂວງຄຳມ່ວນເນາະ. ຄລິບນີ້ກໍຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຄືເກົ່າເນາະ. ຊິພາເບິ່ງທົ່ງໄຮ່ທົ່ງນາພີ່ນ້ອງ, ຍາມນີ້ພີ່ນ້ອງເຮົາເພິ່ນກະກຳລັງເຮັດນາແຊງ ຫຼືວ່ານາປລັງ. ໄປພີ່ນ້ອງ ໄປທ່ຽວນຳກັນ. ບ້ານຕຶງ ເມືອງເຊບັ້ງໄຟເນາະ, ບ້ານຊົນເຜົ່າຜູ້ໄທ. ທາງຂ້າງນີ້ເປັນຕະຫຼາດນັດເນາະ, ທາງໜ້າເປັນວັດບ້ານຕຶງ. ຕອນນີ້ເພິ່ນກຳລັງເຮັດທາງປູຄອນກຣີດເນາະ, ກະເຮັດມາຮອດກາງບ້ານເນາະ. ເພິ່ນກະກຳລັງຈະເຮັດໄປຕໍ່ເນາະພີ່ນ້ອງ. ວິວບ່ອນນີ້ງາມຂະໜາດພີ່ນ້ອງ, ມີຕົ້ນໝາກພ້າວ ມີຕົ້ນງິ້ວ. ບັນຍາກາດຍາມເຊົ້າ ໄລຍະນີ້ພີ່ນ້ອງເຮົາກຳລັງເຮັດນາແຊງ ຫຼືວ່ານາປລັງ. ປີນີ້ເຂົາເຈົ້າບໍ່ເຮັດບໍ່ ຫຼືວ່າຈັ່ງໃດວະ? ຍັງບໍ່ທັນເຫັນເພິ່ນເຮັດນາແຊງເທື່ອພີ່ນ້ອງ. ນ້ຳຊົນລະປະທານກໍບໍ່ມີເນາະ. ໂອ້ ແຕ່ລະປີຊ່ຳນີ້ເຂົາເຈົ້າຈະເຮັດນາແຊງໃດ. ໂອ້ ປີນີ້ຍັງບໍ່ໄດ້ເຮັດດອກ. ໂອ້ ໜ້າຈະບໍ່ໄດ້ເຮັດພີ່ນ້ອງ, ເບິ່ງຍັງບໍ່ທັນໄດ້ໄຖຊ້ຳເນາະ, ມີແຕ່ຄວາຍກຳລັງເລັມຫຍ້າເຕັມທົ່ງນານະ. ທາງບ້ານຕຶງນີ້ມີງົວມີຄວາຍຫຼາຍພີ່ນ້ອງ. ສ່ວນຫຼາຍຈະເປັນຄວາຍດຳ, ຄວາຍດອນນີ້ຢາກຫາຍາກພີ່ນ້ອງເອີຍ. ໂອ້ ປີນີ້ຢ້ານເພິ່ນບໍ່ໄດ້ເຮັດແຫຼະ ເພາະວ່າອ່າງເກັບນ້ຳເຂົາເຈົ້າກຳລັງກໍ່ສ້າງຢູ່ຫັ້ນນະພີ່ນ້ອງ, ຕາມທີ່ບ່າວສອນເຫັນ. ປີນີ້ໜ້າຈະບໍ່ມີນ້ຳໃຊ້, ເພິ່ນກໍ່ສ້າງຍັງບໍ່ທັນໄດ້ສຳເລັດ. ປີນີ້ບໍ່ໄດ້ເຮັດອີ່ຫຼີພີ່ນ້ອງເອີຍ, ເພາະວ່າເຂົາເຈົ້າເຮັດເຂື່ອນ ຫຼືວ່າເຮັດອັນອ່າງເກັບນ້ຳຍັງບໍ່ທັນໄດ້ສຳເລັດ. ບ່ອນທີ່ລະບາຍນ້ຳມາໃສ່ນາ ກໍເລີຍບໍ່ມີນ້ຳ. ໄວ້ປີໜ້າພຸ້ນລະພີ່ນ້ອງ. ມື້ນີ້ກໍຟ້າແດດຂະໜາດພີ່ນ້ອງເອີຍ, ອາກາດຮ້ອນ ເຖິງວ່າຈະເປັນຍາມໜາວ. ບໍ່ຢາກຄັກປານໃດ ບໍ່ມີນ້ຳພີ່ນ້ອງເອີຍ. ປົກກະຕິແຕ່ລະປີຊ່ຳນີ້ນ້ຳຊິລົ້ນຕາຄອງເນາະ ຫຼືວ່າຊົນລະປະທານແລ້ວ. ເດັກນ້ອຍ ຫຼືວ່າຊາວບ້ານກໍຊິພາກັນລອຍຫຼິ້ນອາບນ້ຳຢູ່ນີ້. ຖັດຈາກບ້ານຕຶງກໍຈະເປັນບ້ານບຶງຫົວນາ. ບ້ານບຶງຫົວນານີ້ເປັນບ້ານຊົນເຜົ່າມາກອງ ແລ້ວກໍຊົນເຜົ່າລາວ ອາໄສຢູ່ນຳກັນ ປະສົມປະສານກັນພີ່ນ້ອງ, ເປັນບ້ານໃຫຍ່. ບ້ານຕຶງກໍເປັນບ້ານໃຫຍ່ຄືກັນ. ສ່ວນຫຼາຍບ້ານຕຶງຈະເປັນຊົນເຜົ່າຜູ້ໄທໝົດ. ບັນຍາກາດວິຖີຊີວິດແບບດັ້ງເດີມ ແບບສະໂລໄລຟ໌ ຍັງພໍມີໃຫ້ເຫັນ. ມາໂຊນແຄມຄອງ ແລ້ວກໍຊິມີຕົ້ນໝາກຂາມ ໝາກກະທັນ ໝາກມ່ວງພີ່ນ້ອງ. ຍາມນີ້ໝາກຂາມກໍກຳລັງສຸກ, ໝາກກະທັນກໍກຳລັງສຸກ, ຕົ້ນງິ້ວກໍກຳລັງອອກດອກ. ເຖິງວ່າບໍ່ມີນ້ຳກໍບັນຍາກາດດີຢູ່ເດ້ພີ່ນ້ອງເນາະ. ບ້ານບຶງຫົວນາ. ພີ່ນ້ອງຫຼາຍທ່ານກໍຄືຊິເຂົ້າໃຈຄຳວ່າບຶງເນາະ. ບຶງນີ້ແມ່ນໃຫຍ່ກວ່າໜອງ, ໜອງນີ້ບໍ່ໃຫຍ່ສ່ຳບຶງ. ຄືບຶງຫົວນານີ້ຈະມີບຶງ, ມີບຶງໃຫຍ່ຢູ່ໃນບ້ານເພິ່ນພີ່ນ້ອງເອີຍ. ເພາະສະນັ້ນຈຶ່ງເປັນທີ່ມາຂອງຊື່ບ້ານເນາະ. ເປັນບ້ານໃຫຍ່ອີ່ຫຼີ ບ້ານບຶງຫົວນາເນາະ ຍາວຢຽດຈົນອອກໄປພຸ້ນລະ ແຄມທາງເລກທີ 13 ໃຕ້ພີ່ນ້ອງ. ມີຕະຫຼາດນັດ ຕະຫຼາດປະຈຳ ໂດຍສະເພາະຕະຫຼາດຂາຍອາຫານທຳມະຊາດ ມາແວ່ໄດ້ພີ່ນ້ອງເອີຍ. ມາຂີ່ລົດເລາະເບິ່ງຈັກໜ້ອຍເນາະ ວ່າເຂົາເຈົ້າເຮັດນາແຊງບໍ່. ໂອ້ ໜ້າຈະບໍ່ໄດ້ເຮັດລະພີ່ນ້ອງ ເບິ່ງນີ້ ບໍ່ມີນ້ຳຄືວ່າເນາະ. ປົກກະຕິແຖວນີ້ໄປທາງໜ້ານີ້ ມີແຕ່ທົ່ງນາແຊງ ຫຼືວ່ານາປລັງ ບໍ່ມີພີ່ນ້ອງເອີຍ ບໍ່ໄດ້ເຮັດ. ຜິດຫວັງໜ້ອຍໜຶ່ງພີ່ນ້ອງ ຄິດວ່າຊິມາເບິ່ງທົ່ງນາແຊງ ກັບມາເບິ່ງບັນຍາກາດວິຖີຊີວິດ ເຂົາເຈົ້າຫຼິ້ນນ້ຳແຄມຂອງ ບໍ່ມີພີ່ນ້ອງເອີຍ. ອາຊີບຫຼັກຂອງພີ່ນ້ອງຊາວບ້ານກໍຄືປູກຝັງລ້ຽງສັດພີ່ນ້ອງເອີຍ ເຮັດນາ ປູກຕົ້ນໄມ້ ປູກພືດຜັກ ລ້ຽງງົວລ້ຽງຄວາຍ. ເຂດນີ້ກໍຊິປູກມັນຕົ້ນ ຫຼືວ່າມັນສຳປະຫຼັງ ແລ້ວກໍຢາງພາລາເນາະ. ສັດໃຫຍ່ກໍມີງົວມີຄວາຍ ສັດນ້ອຍກໍມີເປັດ ໄກ່ ໝູ ໝາ. ສ່ວນນີ້ເປັນໂຊນທີ່ເຂົາເຈົ້າຂະຫຍາຍອອກມາໃໝ່ເນາະ ມາຢູ່ຕາມຮົ້ວຕາມສວນ ກໍເລີຍຕັ້ງເຮືອນຖາວອນຢູ່. ນີ້ເດ້ ສວນຢາງພາລາພີ່ນ້ອງ ນີ້ຍັງບໍ່ຫຼາຍ ໄປທາງໜ້ານີ້ແຮງຫຼາຍ. ໂອ້ ມາຮອດຈຸດນີ້ເພິ່ນກຳລັງຈະເຮັດຖະໜົນໃໝ່ພີ່ນ້ອງ ເປັນຖະໜົນລາດຢາງ ເປັນທາງປູຢາງສອງຊັ້ນ. ເກດທາງຮຽບຮ້ອຍເນາະ. ເພິ່ນເຮັດຈາກສາມແຍກບ້ານບຶງຫົວນາຫາສູນພັດທະນາກະສິກຳເມືອງເຊບັ້ງໄຟ. ສຸດຍອດຫຼາຍພີ່ນ້ອງເອີຍ. ຫຼາຍເຂດຫຼາຍບ່ອນເພິ່ນຈະມີການພັດທະນາ ມີການສ້າງສາຖະໜົນຫົນທາງເນາະ ມີການປູຢາງພີ່ນ້ອງ. ຕ້ອງຂໍຊົມເຊີຍຂັ້ນເທິງຢ່າງສູງເລີຍ. ອັນນີ້ຄືສູນພັດທະນາກະສິກຳຂອງເມືອງເຊບັ້ງໄຟ ຫຼືວ່າສູນພັດທະນາກະເສດຂອງເມືອງເຊບັ້ງໄຟເນາະ. ເປັນແຫຼ່ງຂໍ້ມູນ ແຫຼ່ງໃຫ້ຄວາມຮູ້ກ່ຽວກັບກະສິກຳ ຫຼືວ່າກະເສດ ໃຫ້ແກ່ພີ່ນ້ອງປະຊາຊົນ. ມາໂຊນນີ້ກໍຍັງຊິມີຄອງຊົນລະປະທານພີ່ນ້ອງເອີຍ ແລ້ວກໍມີເຮືອນຊານພີ່ນ້ອງຊາວບ້ານບຶງຫົວນາ. ໜ້າຈະຍັງເປັນບ້ານບຶງຫົວນາເນາະ ເພາະວ່າທາງໜ້ານີ້ເປັນບ້ານໜອງບອນ ແລ້ວກໍບ້ານຂົວເຊ. ຕອນນີ້ແມ່ນເພິ່ນປູມາຮອດເຂດນີ້ກ່ອນເນາະ ອະນາຄົດອາດຈະປູໄປຮອດທາງບ້ານໜອງບອນ ຫຼືວ່າຮອດອ່າງເກັບນ້ຳໃຫຍ່ວັງວຽງທິ. ເປັນສວນຢາງພາລາໝົດພີ່ນ້ອງ ແຖວນີ້ເນາະ ເປັນສວນໃຫຍ່ເນາະ ຫຼາຍພັນຕົ້ນ ຫຼາຍຮ້ອຍເຮັກຕາ. ຢາງພາລາຢູ່ທາງຝັ່ງລາວນີ້ກໍເປັນລາຄາພໍສົມຄວນຢູ່ເນາະພີ່ນ້ອງ ກິໂລໜຶ່ງປະມານ 25,000 ກີບ ປະມານ 30 ກວ່າບາດ ເກືອບຮອດ 40 ເນາະ. ສ່ຳນີ້ກໍຖືວ່າໂອເຄຢູ່ພີ່ນ້ອງເອີຍ. ນີ້ບ່າວສອນມາຮອດບ້ານໜອງບອນ. ໜອງບອນນີ້ກໍເປັນບ້ານຊົນເຜົ່າຜູ້ໄທເນາະ. ບ້ານໜອງບອນນີ້ໜ້າຈະມີການເຮັດນາແຊງພີ່ນ້ອງເອີຍ. ຄືວັດບ້ານໜອງບອນພີ່ນ້ອງ ສວຍງາມຂະໜາດເນາະ. ບ້ານໜອງບອນພີ່ນ້ອງ ທົ່ງນາແຊງ. ເຮັດໜ້ອຍດຽວເນາະ ບໍ່ໄດ້ເຮັດຫຼາຍ ເພາະວ່າບາງບ່ອນບໍ່ມີນ້ຳກໍບໍ່ໄດ້ເຮັດພີ່ນ້ອງເອີຍ ເຮັດສະເພາະບ່ອນມີນ້ຳ. ເພາະວ່າເພິ່ນກຳລັງກໍ່ສ້າງຊົນລະປະທານເດ້ພີ່ນ້ອງ ກໍເລີຍບໍ່ມີນ້ຳເນາະ. ແຕ່ມັນຈະມີບ່ອນຫຼຸບ ບ່ອນໂນນ ບ່ອນຫຼຸບຈະມີນ້ຳພີ່ນ້ອງ ພໍໄດ້ເຮັດນາແຊງ. 5 ປີບໍ່ຄ່ອຍໄດ້ເຂົ້າ ເພາະວ່ານ້ຳມັກຖ້ວມ ນ້ຳເຊບັ້ງໄຟດັນຂຶ້ນມາເນາະ. ງາມຂະໜາດພີ່ນ້ອງ ເຂົ້ານາແຊງເພິ່ນເລີ່ມເປັນຕົ້ນເປັນຮູບເປັນຮ່າງແລ້ວເນາະ. ຍາມຝົນນີ້ນ້ຳຖ້ວມພີ່ນ້ອງ ນາບ່ອນນີ້ ເພາະວ່າມັນຫຼຸບ. ປີນີ້ນ້ຳຖ້ວມໜັກ ບໍ່ແມ່ນປີນີ້ ປີກາຍ 2025 ນ້ຳຖ້ວມເຂດນີ້ ນາປີບໍ່ໄດ້ກິນເຂົ້າ. ຊົນລະປະທານທາງເບື້ອງນີ້ພີ່ນ້ອງ ເຂົາເຈົ້າກໍເຮັດນາແຊງຄືກັນ ບໍ່ມີນ້ຳ ກໍເລີຍບໍ່ໄດ້ເຮັດ. ໂອເຄເນາະພີ່ນ້ອງ ມາຮອດນີ້ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ. ຄລິບໜ້າພົບກັນໃໝ່. ຂໍຂອບໃຈພີ່ນ້ອງທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບຄລິບນີ້ ສະບາຍດີ.